ຍົກລະດັບ ແລະ ສ້ອມແປງເສັ້ນທາງເຂົ້າບ້ານແຊ ຕິດພັນກັບການພັດທະນາບ້ານປະຊາຊົນຢູ່ດີກິນດີ. ໃນການຍົກລະດັບ ແລະ ສ້ອມແປງເສັ້ນທາງເຂົ້າບ້ານແຊ, ບ້ານທຸກຍາກ ເມືອງສຸຂຸມາ ໃຫ້ສາມາດທ່ຽວໄດ້ທັງສອງລະດູ ແມ່ນມີຄວາມສຳຄັນເພື່ອພັດທະນາໃຫ້ບ້ານແຊກາຍເປັນບ້ານພັດທະນາປະຊາຊົນຢູ່ດີກິນດີ ຄົບຖ້ວນຕາມມາດຖານທີ່ກຳນົດໄວ້. ທ່ານ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາໃຫ້ຮູ້ວ່າ ໃນໄລຍະຜ່ານມາ ບ້ານແຊແມ່ນບ້ານໜຶ່ງທີ່ຍັງບໍ່ມີເສັ້ນທາງທ່ຽວໄດ້ສອງລະດູ, ອີງຕາມການປະເມີນມາດຖານພົ້ນທຸກ ແລະ ມາດຕະຖານພັດທະນາຕາມດຳລັດ 348/ລບ ໃນປີ 2024 ແມ່ນຖືວ່າຍັງເປັນບ້ານທຸກຍາກໜຶ່ງບ້ານຂອງເມືອງສຸຂຸມາ, ເນື່ອງຈາກວ່າບ້ານແຊບັນລຸໄດ້ແຕ່ຫົກມາດຖານ ເທົ່າກັບ 75%, ບໍ່ບັນລຸສອງມາດຖານ ເທົ່າກັບ 25%, ຄືມາດຖານທີສີ່ ມີເສັ້ນທາງຄົມມະນາຄົມ ແລະ ຂົນສົ່ງທີ່ສາມາດທ່ຽວໄດ້ຕະຫຼອດປີ, ມາດຖານທີຫົກ ເຂົ້າເຖິງການຊື້ຂາຍ ແລກປ່ຽນສິນຄ້າຢ່າງເປັນປົກກະຕິ. ຕະຫຼອດໄລຍະຜ່ານມາ, ຄະນະພັກ, ຄະນະນຳເມືອງສຸຂຸມາໄດ້ຖືເອົາວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ເປັນວຽກງານຍຸດທະສາດ, ເຮັດຢ່າງມີຈຸດສຸມ ແລະ ຕໍ່ເນື່ອງ, ເຊິ່ງໄດ້ກຳນົດອອກໃນມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງຄັ້ງທີ 9 ຢ່າງຈະແຈ້ງຮອດປີ 2029 ເມືອງສຸຂຸມາສູ້ຊົນລຶບລ້າງບ້ານທຸກຍາກ, ຄອບຄົວທຸກຍາກໃຫ້ໄດ້ 100%, ເຊິ່ງປັດຈຸບັນພາຍໃນເມືອງມີບ້ານທຸກຍາກຍັງເຫຼືອໜຶ່ງບ້ານ ຄືບ້ານແຊ ແລະ ຄອບຄົວທຸກຍາກທົ່ວເມືອງມີຈຳນວນທັງໝົດ 988 ຄອບຄົວ, ກວມ 10.37%. ກ່ຽວກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ. ສະນັ້ນ, ດັ່ງທີ່ພວກເຮົາໄດ້ຮັບຮູ້ນຳກັນ, ວຽກງານກໍ່ສ້າງຮາກຖານການເມືອງ ກໍຄືວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກນີ້ ເປັນວຽກບຸລິມະສິດເນາະ ແລະ ກໍເປັນວຽກ ເອີ້ນວ່າຍຸດທະສາດຂອງພັກຫັ້ນແຫຼະ. ຊຶ່ງຕະຫຼອດໄລຍະຜ່ານມາ, ຄະນະພັກຂັ້ນເທິງກໍໄດ້ມີຄວາມເປັນຫ່ວງເປັນໃຍ ແລະ ເອົາໃຈໃສ່ເປັນພິເສດ. ສະນັ້ນ, ສຳລັບເມືອງສຸຂຸມາ ພວກຂ້າພະເຈົ້ານີ້, ບັນຫາດັ່ງກ່າວນີ້ກໍໄດ້ ເອີ້ນວ່າຮັບການນຳພາຊີ້ນຳເປັນແຕ່ລະໄລຍະ ແລະ ຕໍ່ເນື່ອງປົກກະຕິ ແລະ ເຮັດໃຫ້ວຽກງານດັ່ງກ່າວນີ້ໄດ້ຮັບການຈັດຕັ້ງປະຕິບັດ. ສະນັ້ນ, ຜ່ານການປະເມີນຕາມດຳລັດ 38 ເມືອງສຸຂຸມານີ້ ຖືວ່າມີບ້ານທຸກຍາກຢູ່ສາມບ້ານເນາະ, ເຊິ່ງໃນຫັ້ນຍ້ອນຄວາມເອົາໃຈໃສ່ຂອງຄະນະພັກຂັ້ນເທິງ ເຫັນໄດ້ຄວາມຫຍຸ້ງຍາກ, ເພາະວ່າຄວາມທຸກຍາກນີ້ຕົ້ນຕໍແມ່ນເກີດຈາກ ເອີ້ນວ່າສາເຫດແມ່ນຖະໜົນຫົນທາງມີຄວາມຫຍຸ້ງຍາກ ແລະ ການເຂົ້າເຖິງການບໍລິການຕ່າງໆ ແມ່ນມີຄວາມຫຍຸ້ງຍາກ. ສະນັ້ນ, ໃນປີ 2023 ທາງຄະນະພັກຂັ້ນເທິງໄດ້ຍາດແຍ່ງທຶນຮອນມາ ເອີ້ນວ່າປົດລັອກສອງບ້ານທຸກຍາກ ກໍຄືບ້ານໃໝ່ແສນສຸກ ແລະ ບ້ານໂນນໂພ ຢູ່ເມືອງສຸຂຸມາເນາະ, ເຫຼືອໜຶ່ງບ້ານກໍຄືບ້ານແຊ ທີ່ພວກເຮົາກຳລັງຢືນຢູ່ຈຸດນີ້ນີ້. ສະນັ້ນ, ຍ້ອນສະພາບດັ່ງກ່າວນີ້ມີຄວາມຫຍຸ້ງຍາກ ເພາະວ່າບ້ານແຊນີ້ແມ່ນຫ່າງຈາກເສັ້ນທາງບ້ານສຳຫຼຽງນີ້ 6 ກິໂລແມັດເນາະ, ການໄປມາຫາສູ່ ການເຂົ້າເຖິງການບໍລິການຕ່າງໆ ກໍມີຄວາມຫຍຸ້ງຍາກ. ສະນັ້ນ, ມາຮອດປີ 2024 ຄະນະພັກຂັ້ນເທິງໄດ້ມີຄວາມຕັດສິນໃຈຍາດແຍ່ງທຶນຮອນອີກກ້ອນໜຶ່ງ ເພື່ອພັດທະນາ. ເວົ້າລວມໃນທົ່ວແຂວງກໍຫົກບ້ານເນາະ, ຢູ່ຫັ້ນເມືອງສຸຂຸມາ ພວກຂ້າພະເຈົ້ານັ້ນກໍໄດ້ຮັບບ້ານໜຶ່ງໃນມູນຄ່າ 4.9 ຕື້ເນາະ ເພື່ອພັດທະນາທາງເຂົ້າບ້ານທຸກຢ່າງນີ້. ສະນັ້ນມາຮອດປັດຈຸບັນນີ້ ຖືວ່າການກໍ່ສ້າງໄດ້ສຳເລັດປະມານ 45%. ຄາດຄະເນວ່າຖ້າເສັ້ນທາງດັ່ງກ່າວນີ້ຫາກມີການສຳເລັດຕາມແຜນໃນຕົ້ນເດືອນ 2 ແມ່ນຈະສ້າງຄວາມອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນເຂົ້າເຖິງການບໍລິການດ້ານຕ່າງໆ ເປັນຕົ້ນການຊື້ຂາຍ, ການເຂົ້າເຖິງການສາທາລະນະສຸກ ຫຼືວ່າການສຶກສາຫັ້ນ. ສະນັ້ນ ສຳລັບຄະນະພັກ ອຳນາດການປົກຄອງເມືອງພວກຂ້າພະເຈົ້ານີ້ ຕໍ່ໄປກໍຈະໄດ້ສືບຕໍ່ຍູ້ແຮງໃນການພັດທະນາວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກນີ້ ເປັນຕົ້ນໃຫ້ແມ່ນປະຕິບັດຕາມມະຕິ 9 ຂອງອົງຄະນະພັກເມືອງທີ່ໄດ້ວາງອອກຫັ້ນ ກໍຄືສ້າງບ້ານພົ້ນທຸກ ກໍຖືວ່າພົ້ນແລ້ວເນາະ ຖ້າວ່າເຮົາສຳເລັດເສັ້ນທາງໂຕນີ້. ຕໍ່ໄປກໍແມ່ນສ້າງຄອບຄົວໃຫ້ເປັນຄອບຄົວພົ້ນທຸກ ທີ່ວ່າຍັງເຫຼືອຢູ່ປະມານ 900 ກວ່າຄອບຄົວ ກວມຢູ່ 10.3%. ສະນັ້ນ ໃນມະຕິຂອງກອງປະຊຸມຂອງເມືອງນີ້ ປີ 2029 ແມ່ນໃຫ້ສຳເລັດ 100%. ອັນນີ້ແມ່ນຈຸດໝາຍທີ່ທາງຄະນະພັກ ອຳນາດການປົກຄອງທຸກຂັ້ນຂອງເມືອງນີ້ຈະໄດ້ສຸມໃສ່ແກ້ໄຂໃຫ້ສຳເລັດຕາມແຜນເນາະ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະພັກ ໄລຍະທາງນີ້ 6 ກິໂລແມັດເນາະ, ຄວາມກວ້າງນີ້ 6 ແມັດ, ຍາວ 6 ກິໂລແມັດ ໃນມູນຄ່າ 4 ຕື້ 9 ເປັນທາງດິນແດງອັດແໜ້ນເນາະ ເປັນແນວນັ້ນ. ສະນັ້ນ ຄິດວ່າຕໍ່ໄປນີ້ພວກເຮົາກໍຈະມີການ ເອີ້ນວ່າຢູ່ຈຸດສຳຫຼຽງນີ້ ຊິມີການສ້າງເປັນຕາແສງສຳຫຼຽງ ເນາະ, ໃນຫັ້ນກໍຊິມີຕະຫຼາດຊຸມຊົນ, ມີສຸກສາລາ. ສະນັ້ນບ້ານແຊເປັນບ້ານທຸກຍາກນີ້ກໍຈະໄດ້ຮັບຄວາມສະດວກສະບາຍຕື່ມໃນການເຂົ້າເຖິງການບໍລິການດ້ານຕ່າງໆຫັ້ນເນາະ. ອັນນີ້ຖືວ່າເປັນໃບໜ້າອັນໃໝ່ຫັ້ນແຫຼະ ຂອງເມືອງສຸຂຸມາ ທີ່ສາມາດປົດຢູ່ໃນເມືອງນີ້ບໍ່ມີບ້ານທຸກຍາກອີກແລ້ວ ຖ້າວ່າເຮົາສຳເລັດໂຄງການດັ່ງກ່າວນີ້ເນາະ. ສະນັ້ນອີກ ໃນການຍົກລະດັບ ແລະ ສ້ອມແປງເສັ້ນທາງເຂົ້າບ້ານ ແມ່ນນຳໃຊ້ງົບປະມານຂອງແຂວງ. ໂຄງການກໍ່ສ້າງເສັ້ນທາງດັ່ງກ່າວໄດ້ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 28 ມິຖຸນາ 2025 ເຊິ່ງແມ່ນບໍລິສັດ SAK ສຳຫຼວດອອກແບບກໍ່ສ້າງຄົບວົງຈອນຈຳກັດຜູ້ດຽວ ເປັນຜູ້ຮັບເໝົາ, ມູນຄ່າ 4 ຕື້ກວ່າກີບ. ເສັ້ນທາງມີຄວາມຍາວ 6 ກິໂລແມັດ ແລະ ຄວາມກວ້າງ 6 ແມັດ, ສາມາດຈັດຕັ້ງປະຕິບັດສຳເລັດປະມານ 44.6 ສ່ວນຮ້ອຍ, ຄາດໝາຍສູ້ຊົນໃຫ້ສຳເລັດ 100 ສ່ວນຮ້ອຍ ພາຍໃນຕົ້ນເດືອນກຸມພາ ປີ 2026 ນີ້. ມີແຕ່ວ່າເວົ້າເລື່ອງຄວາມສະດວກຢ່າງໜຶ່ງ ໃນການຂາດເຂີນ ຄອບຄົວທຸກຍາກ ຊີວິດປະຊາຊົນທຸກຍາກ, ສອງ ໃນການໄປມາ ການເສັ້ນທາງບໍ່ສະດວກ, ອັນໜຶ່ງໃນບັນຫາການບໍ່ສະດວກນີ້ ກະຍາມຝົນ ຍາມແລ້ງ ຍາມແລ້ງເພິ່ນວ່າດິນຊາຍ ຍາມຝົນພັດວ່ານ້ຳ ເຮັດໃຫ້ຄວາມຫຍຸ້ງຍາກໃຫ້ແກ່ໃນບ້ານນີ້ບໍ່ສົມບູນວ່າຊະ, ການໄປມາຫຍຸ້ງຍາກສັບສົນ ໃນການເຈັບເປັນ ອຸ່ນອຽນ ເຮົາໄປໂຮງໝໍ ໂຮງໝໍກໍລຳບາກກາກກຳ ສະເພາະເສັ້ນທາງເຮົາມັນບໍ່ມີ, ແຕ່ວ່າມັນລຳບາກກາກກຳ ກໍບຸກບືນຜ່ານຜ່າ ແລະ ຕາມພາກລັດເບິ່ງດູແລເບິ່ງແຍງ ເບິ່ງຊ່ວຍເຫຼືອຫັ້ນນະ, ຖືວ່າໃນຊີວິດການເປັນຢູ່ນີ້ຍາກແຫຼະ ຜ່ານມາຫັ້ນນະ. ດຽວນີ້ກໍທັງເຫັນທັງພັກທັງລັດ ກໍຄິດເຫັນວ່າບ້ານແຊນີ້ບ້ານທຸກຍາກ ທຸກຍາກກໍທຸກຍາກເສັ້ນທາງ, ແຕ່ດຽວນີ້ກໍເຫັນພັກລັດເອົາມາໃຫ້ເຫັນ ຫຼຽວເຫັນປ່ອງຈົງປ່ອງ ແລ້ວກໍປະຊາຊົນກໍຊື່ຫ້າວໆຊື່ນໆຕາໃສແດ່ ວ່າຊະ ມີເບີກບານ. ຂໍ້ສະດວກ ແລະ ຂໍ້ຫຍຸ້ງຍາກຂອງໂຄງການນີ້ ມັນກໍມີສອງບັນຫາທີ່ວ່ານີ້ ໜຶ່ງ ດິນທີ່ເຮົາມາຖົມນີ້ມັນຢາກຫາຍາກວ່າຊັ້ນຊະ ຕົວດິນດີ ດິນຍົກລະດັບນີ້ສ່ວນຫຼາຍມັນກໍມີຢູ່ ແຕ່ວ່າຂໍ້ສະດວກກໍ ເຮົາມັນສຳບາຍແລ້ວ ທາງເຮົານີ້ມັນເປັນແບບທາງເກົ່າວ່າຊັ້ນຊະ ມັນເປັນເສັ້ນທາງສ້ອມແປງ ມັນກໍສະດວກຢູ່ ເຮົາບໍ່ໄດ້ບຸກເບີກຫຼາຍ. ແຕ່ບໍ່ທັນມີທາງເນາະ ກໍຫຍຸ້ງຍາກທີ່ສຸດກໍມີການຈົ່ມວ່າແຫຼະ ປະຊາຊົນ ໂອ້ ເຈັບເປັນ ວ່າໄປກໍບໍ່ທັນ ຫຼືວ່າໄປອອກລູກ ກໍຈົ່ມຫັ້ນແຫຼະ ຈົ່ມກໍເຮັດຈັ່ງໃດແຫຼະ ເຂົາກໍໄດ້ລົມຈິດໃຈຂອງເຂົາລໍຖ້າ ແນ່ນອນເພິ່ນບໍ່ຖິ້ມເຮົາດອກ ພາກລັດຫັ້ນນະ ເພິ່ນກໍເບິ່ງແຍງເຮົາເບິດ ແຕ່ວ່າຄວາມພ້ອມບໍ່ທັນໄດ້ ເພິ່ນກໍບໍ່ທັນໄດ້ເຮັດ ວ່າຊັ້ນຊະ ແນ່ນອນຕ້ອງໄດ້ ບໍ່ໄວກໍຊ້າ ວ່າ ກໍໂອ້ລົມກັບເຂົາຫັ້ນ ແນວນັ້ນ ທາງຂ້າພະເຈົ້າເວົ້ານຳເຂົາແນວນັ້ນ. ບ້ານແຊຂຶ້ນກັບກຸ່ມບ້ານທີ 2 ຂອງເມືອງສຸຂຸມາ ຫ່າງຈາກເທດສະບານເມືອງໄປທາງທິດຕາເວັນຕົກປະມານ 21 ກິໂລແມັດ, ເປັນເຂດທົ່ງພຽງເໝາະສົມແກ່ການປູກເຂົ້າ, ພືດລະດູແລ້ງ, ລ້ຽງສັດ ແລະ ອື່ນໆ. ມີເນື້ອທີ່ທັງໝົດ 5,500 ເຮັກຕາ. ໃນນັ້ນ ເນື້ອທີ່ນາ 600.68 ເຮັກຕາ, ມີພົນລະເມືອງທັງໝົດ 668 ຄົນ, ຍິງ 311 ຄົນ, ມີ 180 ຫຼັງຄາເຮືອນ, ມີຈຳນວນ 143 ຄອບຄົວ, ຄອບຄົວພົ້ນທຸກ 135 ຄອບຄົວ ເທົ່າກັບ 94.41 ສ່ວນຮ້ອຍ, ຄອບຄົວທຸກຍາກ 8 ຄອບຄົວ ເທົ່າກັບ 5.59 ສ່ວນຮ້ອຍ. ຊົນເຜົ່າລາວເຊື່ອຖືສາສະໜາພຸດ, ປະຊາຊົນມີມູນເຊື້ອດຸໝັ່ນ, ຫ້າວຫັນໃນການອອກແຮງງານ, ຖືອາຊີບປູກຝັງ ແລະ ລ້ຽງສັດເປັນຕົ້ນຕໍ, ດ້ານຄ້າຂາຍເປັນອາຊີບສຳຮອງ. ພ້ອມນີ້ ພໍ່ແມ່ປະຊາຊົນບ້ານແຊກໍມີຄວາມດີໃຈທີ່ຄະນະພັກ, ຄະນະນຳຂອງແຂວງ ແລະ ເມືອງ ໄດ້ເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່, ໃຫ້ການຊ່ວຍເຫຼືອ, ອຳນວຍຄວາມສະດວກໃນແຕ່ລະດ້ານ, ສະເພາະແມ່ນເສັ້ນທາງ ເຊິ່ງມີຄວາມສຳຄັນຫຼາຍ ແລະ ສັນຍາວ່າຈະປົກປັກຮັກສາ ແລະ ນຳໃຊ້ເສັ້ນທາງໃຫ້ເກີດປະໂຫຍດຕໍ່ການພັດທະນາຊີວິດການເປັນຢູ່ໃຫ້ຫຼຸດພົ້ນອອກຈາກຄວາມທຸກຍາກ, ກ້າວໄປສູ່ຄວາມຮັ່ງມີຜາສຸກ. ແຕ່ວ່າຂໍວ່າໃຫ້ມັນດີ, ຖ້າລູກເຕົ້າເຮັດມາຮອດແລ້ວກໍຢາກຮັບປະກັນໂລດນະ, ສົມມຸດວ່າຢາກໃຫ້ມັນດີລຽບຮ້ອຍໄປເມືອງ ຍາມຝົນຍາມແລ້ງກໍຢາກຂໍໃຫ້ມັນດີນະລູກ. ໂຕນີ້ຫັ້ນ ທຽບໃສ່ເມື່ອກ່ອນນີ້ ການຄົມມະນາຄົມບ້ານເຮົາເປັນຈັ່ງໃດ? ໂອ້ຍ ບໍ່ໃຫ້ເວົ້າດອກ, ໂຕນີ້ມັນກໍມີຄວາມຫຍຸ້ງຍາກຫຼາຍຢູ່ດອກ. ແຕ່ວ່າຕອນທີ່ມານີ້ ຄັນວ່າລູກຫຼານເຮັດທາງມາ ມັນຊິດີ ຫ້ວຍ ເຈັດແປດເດືອນກໍຊິພໍໃຊ້ຢູ່ດອກໂຕນີ້ເນາະ. ແຕ່ກີ້ຕົ້ນອືຕົ້ນດາ ເຂົາເຮັດມາດີແລ້ວນີ້ ຢາກໃຫ້ໄປເບິ່ງ ເບິ່ງເຂົາເຮັດມາ. ກໍເບິ່ງແຫຼະ ພໍ່ກໍເບິ່ງ ຫາກແຕ່ວ່າ ຂໍວ່າສຸດທ້າຍນີ້ ຢາກໃຫ້ມັນດີແດ່ ບ້ານ ສຸດທ້າຍໄດ້ບ້ານໂຕນີ້ ໄລ່ນີ້ ຢາກໃຫ້ມັນດີກວ່າເຮັດກ່ອນນະລູກ.